ໂອເຄ ຕົກລົງມື້ວານນີ້ກະໄປພໍ້ຂ່າວຈາກຊ່ອງຂອງອັນບ່າວຄຳ Travel ເນາະ, ກະຂໍອະນຸຍາດບ່າວຄຳເດີ ມາເລົ່າຕໍ່ຂ່າວ. ອັນເຮົາເວົ້າເລື່ອງເອື້ອຍແປ້ງທີ່ລາວເສຍຊີວິດເນາະ, ແລ້ວກະອັນພີ່ນ້ອງລາວໄປເຮັດເອກະສານເອົາສົບລາວອອກ ແລ້ວກະໄປເຮັດພິທີເຜົາ ບໍ່ດອກ ພິທີສາສະໜາຂອງຄົນລາວກັບມົ້ງເຮັດບໍ່ຄືກັນຫັ້ນນະ. ໄດ້ຍິນວ່າລູກລາວຢາກໃຫ້ເຜົາເພື່ອຊິເອົາກະດູກກັບໄປອາເມລິກາ, ແຕ່ວ່າອັນສາສະໜາຂອງຄົນມົ້ງນັ້ນ ເຂົາບໍ່ໄດ້ເຜົາເນາະ, ເຂົາຝັງຫັ້ນນະ. ກະເລີຍວ່າ ອັນ ຄັນຜູ້ໃດທີ່ຢາກເບິ່ງວິດີໂອເຕັມໆຫັ້ນນະ ກະເຂົ້າໄປຕິດຕາມຊ່ອງຂອງບ່າວຄຳ Travel ເດີ. ຄົນທົ່ວໄປຈະຮ້ອງເພິ່ນວ່າຊື່ແປ້ງເນາະ PANG ພີ່ນ້ອງເອີຍ. ໄປກັບອ້າຍປຶ້ງຄືເກົ່າເນາະ ພີ່ນ້ອງ. ເພິ່ນຊວນມາ ເພິ່ນວ່າເປັນໝູ່ເພິ່ນວ່າຊັ້ນເດ້. ເອົາ ໄປເບິ່ງເນາະ ໄປເບິ່ງເນາະ ເປັນຈັ່ງໃດເນາະ. ລະ first time ເດ້ນີ້ ໄປເບິ່ງພິທີສົ່ງສະການແບບຄົນມົ້ງນະພີ່ນ້ອງ ຢູ່ທີ່ພຸ້ນໃດເນາະ ກະເສດນາບົງພຸ້ນໃດ ແຖວປາກຊາກພຸ້ນນະພີ່ນ້ອງເອີຍ. ເນື່ອງຈາກວ່າພີ່ນ້ອງເພິ່ນແລ່ນເອກະສານໜ້ອຍໜຶ່ງແລ້ວເນາະ ເຮັດໃຫ້ມັນສຳເລັດເສັດສິ້ນວ່າຊັ້ນຊະເນາະ. ລູກເມຍລາວໄດ້ມາ ລູກຜົວລາວໄດ້ມາບໍ່? ເພິ່ນບໍ່ໄດ້ມາຕິ? ບໍ່ມາ ບໍ່ມາ. ມີແຕ່ມອບສິດໃຫ້ທາງນີ້ຈັດການ. ກໍຕ້ອງໄປໃຫ້ ໄປເບິ່ງໃຫ້ເຂົາ. ໄປເບິ່ງນຳກັນພີ່ນ້ອງ ຈະມີຜູ້ໃດມາຮ່ວມງານແດ່ເນາະ. ມື້ວານນີ້ກໍອ້າຍຫຍັງ ໂທນີ້ຫວາ? ແມ່ນ. ສົ່ງສະການໃຫ້ໂທນີ້ເນາະ ເພິ່ນວ່ານອນໄຫຼຕາຍພຸ້ນນະພີ່ນ້ອງ ເສຍຊີວິດປະມານນັ້ນ. ຜູ້ຊາຍເນາະ ເພດຊາຍ ຖືວ່າໄລ່ເລ່ຍກັນພີ່ນ້ອງເນາະ ການເສຍຊີວິດ ຜູ້ຊາຍໜຶ່ງ ຍິງໜຶ່ງເນາະ ຄົນທີ່ຖືກດີພອດມາທາງອາເມລິກາພຸ້ນເນາະ. ໄປເບິ່ງນຳກັນຈະເປັນຈັ່ງໃດພີ່ນ້ອງ ຕິດຕາມນຳກັນ ຢູ່ທີ່ບ້ານປາກຊາບເນາະ ເມືອງໄຊທານີ ນະຄອນຫຼວງວຽງຈັນ. ຕິດຕາມນຳກັນພີ່ນ້ອງ. ຕອນນີ້ເຮົາກໍຮອດເຂດດົງບັງແລ້ວເນາະ ນີ້ ເສັ້ນທາງ 13 ໃຕ້ໃນປັດຈຸບັນ. ດຽວກໍຮອດທາງເຂົ້າແລ້ວນະພີ່ນ້ອງ. ແວ່ເຂົ້າຫ້ອງນ້ຳບາດໜຶ່ງກ່ອນ. ນີ້ ລົດຂຶ້ນເໜືອລົງໃຕ້ ແກ່ເຄື່ອງເຕັມພີ່ນ້ອງ. ນີ້ກໍໄດ້ ຖືວ່າມື້ນີ້ອາກາດດີເນາະ ຮ້ອນກໍບໍ່ຮ້ອນ ໜາວກໍບໍ່ໜາວ ຝົນກໍເຊົາຕົກລະ. ຖືວ່າບັນຍາກາດກໍໜ້າຈະລາບລື່ນດີພີ່ນ້ອງ ຢູ່ທີ່ສຸສານຫັ້ນເນາະ. ໄປ ດຽວກໍຮອດແລ້ວພີ່ນ້ອງ ຮອດທາງເຂົ້າໄປອີກປະມານ 5 ຫຼັກ 10 ຫຼັກ ປະມານ 10 ຫຼັກນັ້ນແຫຼະເນາະ. ເບິ່ງນຳກັນວ່າທາງເປັນຈັ່ງໃດພີ່ນ້ອງ ຕິດຕາມນຳກັນ. ຄັນຊິເອົາຕາມລາວແທ້ມັນຈູດເລີຍ ເບິ້ນເລີຍ. ແມ່ນ. ປ່າຊ້າຢູ່ລາວນີ້ແຍກກັນນະພີ່ນ້ອງ. ຝຣັ່ງບ່ອນໜຶ່ງ ລາວກໍບ່ອນໜຶ່ງເນາະ ຈີນ ຫວຽດ ມົ້ງ ກະມຸ ຊີ້ເນາະ. ຄັນຊິວ່າແລ້ວກໍສ່ຳໝູ່ບ້ານຫຼັງຄວາມຕາຍຫັ້ນແຫຼະໄປເນາະ ວ່າຄວນໄປຢູ່ຈຸດໃດຈຸດໃດຊີ້ນະ. ເພາະບາງຄົນເຊື່ອເລື່ອງຂອງໂລກຫຼັງຄວາມຕາຍວ່າ ຕາຍໄປຕ້ອງໄປຢູ່ຮ່ວມກັນ ເປັນກຸ່ມເປັນຫຍັງຜູ້ໃດມັນ ປະມານນີ້ພີ່ນ້ອງເນາະ. ຄົນລາວກໍຢູ່ກຸ່ມລາວ ຄົນຈີນກໍຢູ່ກຸ່ມຈີນເນາະ ຫວຽດຢູ່ກຸ່ມຫວຽດ ບໍ່ໄດ້ຝັງລວມກັນເນາະ. ແຕ່ກໍມີຢູ່ ບາງເທື່ອກໍຍັງມີຄົນຫວຽດເຂົາບໍ່ຢາກຝັງ ເຂົາກໍໄປຈູດເນາະ. ບາງຄົນກໍຫາກເຮັດທາດນຳຄົນລາວແລ້ວໄປ ແລ້ວແຕ່ພໍ່ແມ່ສັ່ງເສຍເນາະ. ຜູ້ໃດມີໂອກາດສັ່ງເສຍກໍຖືວ່າເລືອກບ່ອນໄດ້. ຄັນຜູ້ໃດບໍ່ມີໂອກາດສັ່ງເສຍ ຕາຍກະທັນຫັນນີ້ກໍເອົາຕາມພີ່ນ້ອງເຮັດໃຫ້ໄດ້ພີ່ນ້ອງເອີຍ. ໄປ ເຂົ້າໄປ ດຽວກໍຮອດແລ້ວເນາະ ອີກປະມານ 6 7 ຫຼືວ່າ 10 ກິໂລແມັດໄດ້ພີ່ນ້ອງ ຕິດຕາມນຳກັນ. ສູນລວມຄຣິສຕະຈັກຂ່າວປະເສີດນະພີ່ນ້ອງ. ບໍ່ຮູ້ວ່າຢູ່ບ່ອນໃດເນາະ ທີ່ເພິ່ນຈະເຮັດ ແມ່ນບ່ອນນີ້ບໍ່ ຫຼືວ່າຈັ່ງໃດ? ບ້ານໜອງສອງຫ້ອງ ໜ້າຈະຢູ່ນີ້ແຫຼະ. ຢູ່ໜອງ ນີ້ ເອົາ ເຂົ້າມາທາງໃນເລີຍພີ່ນ້ອງ. ຈອດທາງນອກກໍໄດ້ຕິ. ທາງໃນໄດ້ຢູ່ດອກ. ເອົາ ເຂົ້າມາທາງໃນເນາະ ເພິ່ນຕັ້ງເຕັນຢູ່ນີ້ວ່າຊັ້ນເດ້ ຢູ່ໃນນີ້ແຫຼະ ຢູ່ໃນເຊື້ອໂຕນີ້ແຫຼະ. ເອົາ ພີ່ນ້ອງເນາະ ຕອນນີ້ເຮົາກໍມາຮອດແລ້ວເນາະ ງານເພິ່ນ ກຳລັງ ແຕ່ງກິນຢູ່ເນາະ ຢູ່ໃນໂບດຕົວນີ້. ໄປ ພາເຂົ້າໄປເບິ່ງພີ່ນ້ອງ ເປັນຈັ່ງໃດ. ເອົາໄປ ພະຍາບໍ່ໃສ່ກໍ ອັນນີ້ເປັນປ່າຊ້ານະພີ່ນ້ອງ ພຸ້ນ ທາງໃນພຸ້ນເນາະ ເປັນສຸສານວ່າຊັ້ນຊະ. ຕິດຕາມນຳກັນເນາະ ດຽວເຂົ້າໄປເບິ່ງກັນພີ່ນ້ອງ ເປັນຈັ່ງໃດ. ເຫັນວ່າເພິ່ນຍ້າຍມາແຕ່ມື້ວານນີ້ຕອນແລງພີ່ນ້ອງ ມາຮອດນີ້ຕອນເຊົ້າ ແລ້ວມື້ນີ້ຊິຈັດການຝັງເນາະ. ໂອ້ ເດ້ ຜູ້ສາວມົ້ງ ນີ້ເປັນໂບດເນາະ ຄຣິສຕະຈັກຂ່າວປະເສີດ ປ່າສັກສິດ ເວລຄັມ ວ່າຊັ້ນນະ. ມີຮອດປູກກ້າພີ່ນ້ອງ ປູກກ້າປູກຫຍ້າ. ເກີດວັນທີ 24 ເດືອນ 1 1972 ເດີພີ່ນ້ອງ. ບ່ອນເຮືອນລາວ ຫຼືເຮືອນຂ້ອຍ. ອັນນີ້ຈາກລູກສາວເພິ່ນເນາະ ລູກສາວເພິ່ນຢູ່ທາງອາເມລິກາ ທາງສະມາຄົມບໍເນາະ ຢູ່ໃນໂບດ. ເຮົາກໍຊິຕິດຕາມຈົນຕອນສົ່ງສະການພຸ້ນແຫຼະພີ່ນ້ອງ. ອັນນີ້ກໍອ້າຍພີ່ນ້ອງເພິ່ນເນາະ ແລ່ນເອົາມາ. ອັນນີ້ກໍອ້າຍມາແຕ່ອາເມລິກາ ສອງສາມຄົນ ກໍຄົນມົ້ງຫຍັງເພິ່ນເນາະ ມາພ້ອມກັນ ຮັກແພງວ່າຊັ້ນຊະ. ສະບາຍດີອ້າຍ ສະບາຍດີ ສະບາຍດີອ້າຍ. ລາວກໍຊ່ອຍໃຫ້ຢູ່ ລະຫວ່າງອອກໄປມື້ ຜົວລາວ ຕົວລູກລາວກໍເປັນໝູ່ນຳຂ້ອຍ ເມຍນຳຂ້ອຍນະ ກໍເວົ້ານຳລົມກັນວ່າຊິ ຜົວກັບລູກ ຜົວກັບເມຍສົ່ງໄປຄືນເມຍ ວ່າ ຕາມເພິ່ນອ້າຍເວົ້າສູ່ຟັງແດ່ ເພິ່ນວ່າໜ້າຈະເສຍຊີວິດກ່ອນວັນທີ 25 ນະພີ່ນ້ອງ ເພາະວ່າຫຼັງຈາກເປີດປະຕູເຂົ້າໄປນີ້ ຜິວໜັງເພິ່ນເລີ່ມບວມແລ້ວວ່າຊັ້ນຊະເນາະ ອ້າຍເພິ່ນເວົ້າສູ່ຟັງ. ອັນນີ້ພາເພິ່ນອອກມາຈັດການພິທີໃຫ້. ລູກສາວເພິ່ນບອກໃຫ້ເຜົາເນາະ ແຕ່ວ່າຕາມຮີດຄອງຂອງຄົນມົ້ງເຮົານີ້ ຕ້ອງໄດ້ຝັງນະພີ່ນ້ອງ. ເພິ່ນເຜົາແລ້ວຊິເອົາກະດູກໄປເມກາຫັ້ນນະເນາະ. ຕອນນີ້ກໍເວລາປະມານ 11 ໂມງນະພີ່ນ້ອງ ຂອງວັນທີ 2 ເນາະ ເດືອນ 6 ເດືອນ 7 2026 ເນາະ. ຄົນກໍເລີ່ມມາເລື້ອຍໆ ພີ່ນ້ອງ ເລີ່ມໜາຕາຂຶ້ນແລ້ວເນາະ. ເພິ່ນສົ່ງສະການຢູ່ເຊີດກະມີການຫຼິ້ນດົນຕີຫຍັງພ້ອມເນາະ ເພງອີ່ຫຍັງຕ່າງໆຫັ້ນແຫຼະ ນະມັດສະການພະເຈົ້າຫຍັງເພິ່ນເນາະ. ແລະຄົນຖືກສົ່ງມາ ບາງຄົນກໍຢູ່ລາວນີ້ແດ່ ບາງຄົນກໍຖືກສົ່ງມາເນາະ. ເພິ່ນຮ້ອງໄປກິນເຂົ້າກິນນ້ຳຢູ່ເນາະ ທາງດ້ານໃນ. ດຽວເພິ່ນກໍມີພິທີສົ່ງສະການແລ້ວພີ່ນ້ອງ. ຄືອ້າຍນັ້ນເວົ້າຫັ້ນແຫຼະເນາະ ຜູ້ເປັນຫຼານລາວເວົ້າຫັ້ນແຫຼະ ລາວວ່າເສຍຊີວິດກ່ອນວັນທີ 25 ເນາະ ແຕ່ວ່າເປີດໂຕວັນທີ 25 ວ່າຊັ້ນນະ. ເພິ່ນກໍມາ ພີ່ນ້ອງຫຼາຍນະ ຄົນຮັກຄົນແພງລາວກໍຫຼາຍ. ຍ້າຍແລ້ວນະພີ່ນ້ອງ ຍ້າຍຈາກໂລງເຢັນມາໃສ່ໂລງໃໝ່ເນາະ. ເຂົ້າຮ່ວມກໍຫຼາຍຢູ່ເນາະ. ເຂົາກໍຈຽນ. ຖືວ່າເປັນສຸສານໃຫຍ່ເຂດຫຼັກ 10 ເນາະພີ່ນ້ອງເນາະ ໜອງສອງຫ້ອງ ນາພອກ ອ້ອມແອ້ມເຂດນີ້ເນາະ. ຖືວ່າຄົນມາເຂົ້າຮ່ວມງານກໍສົມຄວນເລີຍພີ່ນ້ອງເນາະ. ຖ່າຍໄກໆຊິກໍແມ່ນພໍແລ້ວເນາະ. ບາງຄົນຢ້ານເດ້ເນາະ ບາງຄົນຊູມໄປໄກຫຼາຍ. ຈະເອົາເມມລົງດິນເນາະພີ່ນ້ອງ ຄ່ອຍດຶງ ປ່ອຍລົງເນາະ ເຊືອກສີ່ເສັ້ນ. ຮ້ອງເພງສວດມົນນະພີ່ນ້ອງ. ເລິກປະມານ 2 ແມັດເລີຍພີ່ນ້ອງ 2 ແມັດກວ່າ ຄວາມເລິກຂອງຂຸມ ຈະບໍ່ໄດ້ຝັງທາງຕັ້ງເນາະ ອັນນີ້ຝັງທາງນອນ. Now they're burying her. ກັບຄືນສູ່ດິນນະພີ່ນ້ອງ. ຈອດລອຍຊິ. ຊວນບໍ່? ເອີຍ ຊວນບໍ່? ນາສ່ຽວຊຳເກດ ໜອງພະຍາເນາະ ໃກ້ກັນ. ອັນນີ້ພາ ອັນນີ້ອາດຈະເວົ້າຫຍັງ? ເມືອງ ບໍ່ ອ້າຍນ້ອງເປັນໝູ່ລາວ ຢູ່ເມັກຊິກັນ. ອັນນີ້ເປັນຫຼານຂອງລາວ. ເອີ ນ້ອງຢູ່ວຽງນີ້ຕິ? ແມ່ນ ນ້ອງບໍ່ແມ່ນຢູ່ພຸ້ນເນາະ? ບໍ່ ບໍ່ ພີ່ນ້ອງຢູ່ພຸ້ນ. ເອີ ພີ່ນ້ອງຢູ່ພຸ້ນຕິ? ໂດຍ ພີ່ນ້ອງຢູ່ພຸ້ນ. ນີ້ລາວເປັນໝູ່ອ້າຍເສື້ອຟ້ານີ້ ໝູ່ກັນ. ເນາະ ປະມານນີ້ແຫຼະ ຖ່າຍໃຫ້ກັນເບິ່ງ. ດີໄດ໋ຝົນບໍ່ຕົກນະ. ກໍຄືມື້ເຊົ້ານີ້ຝົນຕົກຢູ່. ແມ່ນໆ ຄືມັນຮ້ອງວ່າເອື້ອຍແປ້ງ.